ຊ່ວງນີ້ຢູ່ວຽງຈັນເນາະ ກຳລັງກຽມໃສ່ງານກຸດຈີນເດ້ນີ້ 7 ເຖິງ 15 ຮັບວັນວາເລັນທາຍອີກ. ໃກ້ກັບວັນກຸດຈີນເນາະ ອັນນີ້ຢູ່ທີ່ໄອເຕັກເດີ ເຮົາພາມາເບິ່ງບັນຍາກາດ ເຂົາຈະເຮັດງານໄປແຕ່ລະມື້ຈົນຮອດງານກຸດຈີນພຸ້ນແຫຼະ ຮອດວັນທີ 16 17 ພຸ້ນເລີຍ. ມີງານເດີນແບບມື້ນີ້ ເມື່ອວານນີ້ເຫັນເຂົາເຈົ້າເຊີດສິງໂຕ ຕົກແຕ່ງແບບອັນນີ້ເລີຍນະນີ້ ເປັນສະໄຕແບບຈີນເລີຍນະນີ້ ນີ້ ໃສ່ໂຄມໄຟ. ບໍ່ໄດ້ມາເບິ່ງເຊີດສິງໂຕເມື່ອວານນີ້ ເຫັນເຂົາເຈົ້າລົງຂ່າວຢູ່ໃນເຟສບຸກຢູ່. ນີ້ມີອັງເປົາພ້ອມນີ້ ແຂວນໄວ້ຢູ່ນີ້ນະ. ເຊີດສິງໂຕ ເຊີດມັງກອນ ແມ່ນມີເຊີດຢູ່ບໍ່ນີ້ ຄືວ່າເຫັນທີມງານມາປະຈຳຢູ່ນີ້ເລີຍນີ້. ໂອ້ໂຫ ໃຈເຢັນ. ເທິງເວທີ ບໍ່ຢ້ານບໍ່ອາຍຕໍ່ມະຫາຊົນ ບໍ່ຢ້ານບໍ່ອາຍຕໍ່ສັງຄົມນັ້ນເອງ. ແນ່ນອນເນາະ ເຂົ້າຝຶກຢູ່ໃນສູນຂອງພວກເຮົາ ຖ້າທ່ານໃດມີລູກມີຫຼານອາຍຸລະຫວ່າງ 4 ປີຂຶ້ນໄປ ບໍ່ວ່າຈະເປັນຍິງເປັນຊາຍ ສາມາດເຂົ້າໄປຝຶກກັບພວກເຮົາໄດ້ ຝຶກຟຣີເນາະ ຢູ່ທີ່ສູນການຄ້າທົ່ງຂັນຄຳ ພວກເຮົາຢູ່ຊັ້ນທີ 2 ນັ້ນເອງເຈົ້າ. ຫຼືວ່າສົນໃຈກໍມາເອົາເບີພົວພັນຕິດຕໍ່ກັບໂຄງການຂອງພວກເຮົາຢູ່ດ້ານຂ້າງເວທີໄດ້ເລີຍ. ການທີ່ວ່າພວກທ່ານເຫັນນ້ອງໆຢູ່ເທິງເວທີ ເພາະວ່າຢູ່ນີ້ຮູ້ຊື່ໝົດແລ້ວເນາະ ໝາຍເລກ ຂຽນເປັນຊື່ມາບໍ່? ຂຽນຊື່ເອົາເນາະ. ຂໍສະແດງຄວາມຍິນດີກັບ ນ້ຳຫວານ ພອນສຸດາ ທຳມະຈັກ ຂໍສະແດງຄວາມຍິນດີດ້ວຍ ແລະ ຂ້າພະເຈົ້າຕ້ອງຂໍຮຽນເຊີນທ່ານນາງ ວຽງຄຳ General Manager ຜູ້ຈັດການທົ່ວໄປຂອງສູນການວາງສະແດງ ຮຽນເຊີນ. ທ່ານນາງ ວຽງຄຳ ຂໍຮຽນເຊີນ. And I would like to invite Miss Kim,